ປັນຈັ່ງໃດຕອນນີ້ ຄືຊິເຫງົາໆເສົ້າໆຢູ່. ມັນໜາວບໍ່ ຫຼືວ່າບໍ່ໄດ້ມີແຟນ? ບໍ່ມີແຟນ. ນຶກວ່າເຫງົານີ້ ນຶກວ່າເຫງົາ. ອໍ ຄືບໍ່ມີແຟນ ບໍ່ໄດ້ມີແຟນ ກໍເລີຍເຫງົາເລີຍ. ອໍ ເປັນຈັ່ງໃດຕອນນີ້ ນ້ອງໄດ້ຜ້າຫົ່ມແລ້ວບໍ່? ຍັງບໍ່ໄດ້. ຕອນນີ້ນ້ອງໄປນອນຢູ່ເຮືອນໃສ? ເຮືອນສາວຕຸລິ. ສາເຫດຫຍັງທີ່ນ້ອງບໍ່ໄດ້ນອນເຮືອນຕົວເອງ? ບໍ່ມີຜ້າຫົ່ມ. ອໍ ບໍ່ມີຜ້າຫົ່ມກໍເລີຍໄປນອນເຮືອນໝູ່ເນາະ. ສະບາຍດີ ແລະກະສະຫວັດດີ FC ຝັ່ງລາວຝັ່ງໄທເບິດສູ່ຜູ້ສູ່ຄົນທຸກຄົນ. ມື້ນີ້ບ່າວວົງກະຈະໄດ້ໄປສະພານບຸນໃຫ້ຜູ້ໃຫຍ່ໃຈດີຈາກປະເທດສະຫະລັດທຸກຄົນ. ເພິ່ນກະຝາກຜ້າຫົ່ມໃຫ້ບ່າວວົງໄປຊື້ ແລ້ວກະໄປໃຫ້ນ້ອງໆທຸກຄົນເລີຍ. ມື້ນີ້ກະບ່າວວົງມາທີ່ໝູ່ບ້ານບ່າວວົງເອງທຸກຄົນ ບ້ານສະບຶ. ບ່າວວົງກໍຈະໄດ້ໄປຫາສາວແວ່ນທຸກຄົນ. ຈັ່ງໃດກໍຝາກໄປຕິດຕາມຮັບຊົມເດີທຸກຄົນເດີ. ຝາກເປັນກຳລັງໃຈ ແລ້ວກໍຝາກໄປຕິດຕາມຊ່ອງບ່າວວົງປາມັງກອງທຸກຄົນ. ຈັ່ງໃດກໍມາພົບມາພໍ້ກັບສາວແວ່ນທຸກຄົນ. ອັນນີ້ກໍຈະເປັນເຮືອນຊານຂອງສາວແວ່ນທຸກຄົນ. ກະທີມງານເຮົາກໍຢູ່ເທິງພຸ້ນ. ດຽວບ່າວວົງກໍຊິຂຶ້ນແລ້ວທຸກຄົນເດີ. ຄັນໄດສາວແວ່ນຫາກະເຮັດໃໝ່ໆໄດ໋ນີ້ນະ. ສະບາຍດີເດີສາວແວ່ນ. ໂອ້ ມື້ນີ້ກະມາພໍ້ນ້ອງທຸກຄົນ ເພາະວ່າທີມງານເຮົາບໍ່ໄດ້ໄປຢ້ຽມຢາມຖາມຂ່າວນ້ອງກະດົນແລ້ວເນາະ ບ່າວໄຊເນາະ. ແມ່ນ. ເປັນຈັ່ງໃດຕອນນີ້ ຄືຊິເຫງົາໆເສົ້າໆຢູ່. ມັນໜາວບໍ່ ຫຼືວ່າບໍ່ໄດ້ມີແຟນ? ບໍ່ມີແຟນ. ນຶກວ່າເຫງົານີ້ ນຶກວ່າເຫງົາ. ອໍ ຄືບໍ່ມີແຟນ ບໍ່ໄດ້ມີແຟນ ກໍເລີຍເຫງົາເລີຍ. ອໍ ທຸກຄົນ ມື້ນີ້ກິນເຂົ້າກັບຫຍັງມື້ນີ້? ປາ. ປາ. ປາມາແຕ່ໃສ? ຈະໄປຊ່ອນ. ອໍ ໄປກາງຄືນຫຼືວ່າກາງເວັນ? ກາງຄືນ. ກາງຄືນເລີຍ. ອໍ ສ່ວນຫຼາຍແຖວນີ້ເຂົາເຈົ້າຫາກິນແບບ ກາງຄືນ. ແມ່ນ ຫາກິນກາງຄືນ. ເຈົ້າບໍ່ຢ້ານບໍ່ ສາວແວ່ນ ໄປກາງຄ່ຳກາງຄືນ? ບໍ່ຢ້ານ. ໄປກັບຜູ້ໃດ? ໄປນຳໝູ່. ຜູ້ບ່າວຫຼືຜູ້ສາວໄປນຳກັນ? ສາວ. ສາວຕຣິບໍ່? ແມ່ນ. ອໍ ສ່ວນຫຼາຍສາວໆກີ້ນີ້ນະ ຄົນໃດທີ່ວ່າສະໜິດກັນ ຫຼືວ່ານອນນຳກັນນີ້ ເຂົາເຈົ້າຈະໄປຫາກິນນຳກັນ ໄປໃສ ແມ່ນ ໄປນຳກັນຕະຫຼອດ ແມ່ນ ທຸກຄົນເລີຍ. ອີ່ພໍ່ອີ່ແມ່ເຈົ້າໄປໃສມື້ນີ້ ຄືວ່າງຽບແທ້? ອອກໄຮ່. ອອກໄຮ່. ຮະ? ອອກໄຮ່? ຄົນມັນຕົ້ນບໍ່ເນາະ? ຄືວ່າຮູດເຂົ້າ ກ່ຽວເຂົ້າແລ້ວ. ແລ້ວ. ແຕ່ກໍຍັງອອກອີກ. ອອກໄປຂຸດມັນ. ອໍ ອອກໄປຂຸດມັນ. ມັນຫຍັງ? ມັນຝຣັ່ງ. ຊິຂາຍຫຼືວ່າຈະເຮັດແນວໃດ? ກິນ. ເອົາໄປກິນຊື່ໆ. ເອົາໄປກິນ. ອໍ ຄິດວ່າຂຸດຂາຍ ບໍ່ແມ່ນເນາະ. ມື້ໃດໝູ່ບ້ານນ້ອງກິນຫຍ້າ? ຍັງບໍ່ຮູ້. ບໍ່ຮູ້ເລີຍ. ອໍ ຄືອີ່ພໍ່ອີ່ແມ່ເຈົ້າກະກຽມເນາະ ກະກຽມມາມັນ. ມີຫຍັງປູກຢູ່ໄຮ່ກະເອົາມາເບິດເນາະ. ມີຫຍັງແດ່ກິນຫຍ້າ? ບໍ່ຮູ້. ແຖວບ້ານປູນມັງມີ ເຂົາບອກວ່າມີກະປູນຳ. ແມ່ນບໍ່? ແມ່ນ. ແລ້ວກະກະປູ ບໍ່ແມ່ນກະປູຕົວຜູ້ເດ້ ຕົວແມ່. ຕົວແມ່. ອໍ ແລ້ວກະມີປາພ້ອມ. ອໍ ປານີ້ຂາດບໍ່ໄດ້ເຂົາບອກ. ບໍ່ແມ່ນປາທຳມະດາເດ້ ປາຄໍ່ ແມ່ນບໍ່? ປາຄໍ່. ເອີ. ບໍ່ວ່າປາຄໍ່ ແມ່ນປາເຂັງບໍ່? ບໍ່ ປາຄໍ່ເນາະ. ກໍຄືບໍ່ແມ່ນວ່າເຂົາກິນງົວກິນຫຍັງແລ້ວ ແລ້ວບໍ່ແລ້ວເດ້ ອັນນັ້ນມັນເປັນຄືກິນຊື່ໆ ນັ້ນເຂົາບອກ. ແຕ່ຈິງຈຳຮີດອັນນີ້ກໍຄືກະປູເຂົາ ແລ້ວກໍໄກ່ເນາະ. ໝູນີ້ ແລ້ວກໍໝູ ແລ້ວກໍບັ້ງເຂົ້າຫຼາມ ອີຫຍັງຈັກຢ່າງນີ້ແຫຼະ. ແມ່ນແຫຼະ. ບ້ານສາວແວ່ນກໍຄືກັນ. ຄືກັນໝົດເນາະ. ອໍ ບອກອ້າຍເດີ ອ້າຍຊິມາ. ຖ້າອ້າຍມາບໍ່ໄດ້ກໍຄື ແລ້ວ ແລ້ວ. ທຸກຄົນ ມື້ນີ້ກໍມາຫຼິ້ນມາແອ່ນສາວແວ່ນເດີທຸກຄົນ. ແມ່ນ. ດົນແລ້ວບ່າວໄຊບໍ່ໄດ້ມາຫານ້ອງ. ແຕ່ຍັງ ຍາມຫຍັງເຂົ້າມານະ? ຍາມໜໍ່ໄມ້. ເຮັດໜໍ່ໄມ້ເນາະ. ແມ່ນ. ເຮັດໜໍ່ໄມ້. ຄິດຮອດນ້ອງໆກັນຄືກັນແຫຼະ ແຕ່ວ່າມັນໄປຍາກ ຊ່ວງນີ້ແຮງໜາວເຢັນເລີຍ. ມືດກໍໄວບ້ານເຈົ້າ 4 ໂມງນີ້ແລ້ວເລີຍ. ຂະໜາດຕອນນີ້ກໍຍັງມືດຢູ່ທຸກຄົນເອີຍ. ແມ່ນ ໝູ່ບ້ານ ປະມານ 7 ໂມງເນາະ. ແມ່ນ ຈິງ 11 ໂມງ. ໝູ່ບ້ານສາວແວ່ນສາວວຽນນີ້ ໂອ້ ເພາະວ່າ 4 ໂມງນີ້ກໍຕ້ອງເອົາຫາໄຟສາຍແລ້ວ ກຽມແລ້ວ ອີ່ຫຼີ. ສະເພາະຜູ້ສາວເຂດນີ້ຈັ່ງຂາວເນາະ. ຖືກແສງແດດບໍ່ຫຼາຍ. ຄືກັນກັບແບບເຮົາຢູ່ໃນຫ້ອງແອເນາະ. ແມ່ນ ມັນເຢັນຕະຫຼອດ. ຖ້າຜູ້ໃດຢາກມາຢູ່ແບບນີ້ກໍມາເດີ ຜູ້ບ່າວເດີ ສາວຫຼາຍຂະໜາດບ້ານ. ເປັນຈັ່ງໃດເຮືອນຄົວເຈົ້ານັ້ນແລ້ວແຫຼະ? ຍັງບໍ່ແລ້ວ. ຍັງບໍ່ແລ້ວ. ອັນນີ້ກໍຄືເຮືອນຄົວເຈົ້າເນາະ. ທາງລຸ່ມນະ ນ້ອງວ່າກະ ຖ້າວ່າມີເງິນກໍຊິໄດ້ຕັ້ງເຮືອນຄົວໃໝ່ທຸກຄົນ. ໂອ້ ນ້ອງເອົາດິນຫຍັງມາປັບໃຫ້ມັນພຽງກັນ ແລ້ວກໍນ້ອງວ່າຊິແປງສ້ອມເຮືອນຄົວຂອງນ້ອງນີ້ປະມານສ່ຳນີ້ແຫຼະທຸກຄົນເອີຍ. ອີ່ພໍ່ອີ່ແມ່ເຈົ້າກໍບໍ່ຢູ່ເນາະມື້ນີ້ເນາະ ແຕ່ວ່າອີ່ພໍ່ອີ່ແມ່ສາວແວ່ນນີ້ຍອມຮັບເລີຍ ໃຈດີເລີຍທຸກຄົນເດີ. ແມ່ນ. ເວລາເຮົາມາເຮືອນຊານນີ້ ໂອ້ ຄົນບ້ານດຽວກັນກໍຕາມ ອີ່ພໍ່ສາວແວ່ນກັບອີ່ແມ່ສາວແວ່ນນີ້ຍໍພາເຂົ້າໃຫ້ກິນໄດ໋. ແມ່ນ. ໃຈດີອີ່ຫຼີນະ ມາເຂດນີ້ ສາວກໍງາມ ໃຈກໍດີ ສາວຂາວບາງກອງ. ຖ້າຜູ້ໃດສົນໃຈກໍມາຈີບເອົາເດີ ຜູ້ບ່າວເດີ. ມື້ນີ້ກໍມາອັບເດດໃຫ້ທຸກຄົນໄດ້ເບິ່ງໄດ້ຊົມນຳ. ນ້ອງເພິ່ນມື້ຄືນນີ້ກໍໄປຊ່ອນປາ ໂອ້ ສຸດຍອດທຸກຄົນ ຄວາມຂະຫຍັນ ດຸໝັ່ນອີ່ຫຼີນະ ຂະໜາດກາງຄືນຍັງໄປຫາກິນເລີຍ. ສ່ວນຫຼາຍນີ້ຜູ້ສາວນີ້ເຂົາເຈົ້າຈະນອນເນາະ. ແມ່ນ. ຜູ້ຊາຍແລ້ວເລີຍ ຜູ້ຊາຍແຮ່ງນອນ. ຍາມໜາວໆຊ້ຳເນາະ. ແມ່ນ ແຮ່ງນອນມ່ວນ. ແຕ່ວ່າຜູ້ຊາຍເຂດນີ້ດຸນະ ຫາຢູ່ຫາກິນ. ມື້ໜ້າຖ້ານ້ອງຊິໄປຊ່ອນອີກ ບອກອ້າຍເດີ ອ້າຍຊິໄປຊ່ອນນຳ. ອັນ ບໍ່ແມ່ນໄປຊ່ອນເດ້ ໄປເປັນພາລະ. ຊິໄປຊ່ອນນຳ ເພາະວ່າເຂົາເຈົ້າຫາກິນແບບໃດເນາະ. ແມ່ນ. ເຮົາກໍຍັງແບບ ຍັງບໍ່ໄດ້ຖ່າຍເວລານ້ອງໄປຫາຢູ່ຫາກິນນີ້ແຫຼະ ມີແຕ່ເຮົາຖ່າຍເວລານ້ອງເຮັດວຽກໃນເຮືອນ. ຖ້າຜູ້ໃດຢາກເຫັນອັນນ່າ ວິຖີຊີວິດແບບນັ້ນກໍຄອມເມັນບອກໄດ້ເນາະ. ແມ່ນໆ ຄອມເມັນບອກໄດ້ ດຽວເຮົາໄດ້ອັບເດດ. ເຖິງວ່າມັນຊິຍາກລຳບາກສ່ຳໃດກໍຕ້ອງລຸຍ ຕ້ອງຖ່າຍໃຫ້ FC ຝັ່ງລາວຝັ່ງໄທ ຫຼືວ່າຢູ່ຕ່າງປະເທດໃຫ້ເບິ່ງ ໃຫ້ຊົມ ເພື່ອຊິໄດ້ຄລິບກໍບໍ່ແມ່ນເລື່ອງງ່າຍ. ແຕ່ວ່າເຮົາກະຕິດພາລະກິດຫຼາຍ ກະເລີຍແບບບໍ່ໄດ້ອັບເດດຈິງຈັງ. ປີນີ້ນະ ສາວແວ່ນໄດ້ເຂົ້າປະມານຈັກສອບ? 20 20 ສອບ. ໂອ້ 20 ສອບນີ້ກຸ້ມບໍ່ນາງ ເຮືອນນ້ອງນະ? ບໍ່ກຸ້ມເນາະ ບໍ່ກຸ້ມຢູ່ບໍ່ກຸ້ມກິນທຸກຄົນເດີ. ປີກາຍນີ້ໄດ້ຫຼາຍບໍ່? ບໍ່ໄດ້ໄດ້. ຄັນນະ 30 ຫຼືວ່າ 40 ສອບນີ້ກຸ້ມເນາະ. ເອົາ ທຸກຄົນເດີ ກໍຄືຕອນນີ້ນະ ນ້ອງນະ ເຂົ້ານະເອົາໄວ້ເບິດ ຢູ່ໃນເລົ້າເບິດ. ຫຼັງຈາກເອົາໄວ້ຢູ່ເລົ້າແລ້ວກິນໄດ້ບໍ່? ເຮົາໄປເອົາໄດ້ບໍ່ຢູ່ເລົ້ານະ? ຍັງ ຍັງບໍ່ໄດ້ ເນາະ ຕ້ອງກິນງະພຸ້ນອີກ. ຕ້ອງກິນງະອີກ. ໂອ້ ສົມມຸດວ່າເຮົາລືມເນາະ ລືມເຂົ້າ ເອົາໄວ້ເບິດຢູ່ໃນເລົ້ານະ ກໍເອົາບໍ່ໄດ້ເລີຍ. ຄັນຊິກິນ ຫຼືວ່າຊິມາເຂົ້ານີ້ ຕ້ອງໄປຂໍນຳພີ່ນຳນ້ອງ. ໂອ້ ຄັນເຂົ້າເບິດກໍຄືເອົາບໍ່ໄດ້ອີກ. ເອົາບໍ່ໄດ້ຕາມປະເພນີເນາະ. ກໍຄືຫຼັງຈາກທີ່ເຮົາຈຳຮີດແລ້ວ ຈຳຮີດຈຳຄອງແລ້ວກໍສາມາດເອົາໄດ້ເນາະ. ໄດ້ຍິນຜູ້ໃຫຍ່ເວົ້າວ່າ ຜູ້ຍິງນີ້ໄປເອົາບໍ່ໄດ້ບໍ່? ບໍ່ໄດ້ ບໍ່ໄດ້. ຕ້ອງເອົາຜູ້ຊາຍເນາະ. ຮະ ຜູ້ຍິງຂຶ້ນໄປເອົາເຂົ້າຢູ່ເລົ້າບໍ່ໄດ້? ບໍ່ໄດ້ເລີຍເນາະ. ແລ້ວເຮັດໄດ້ຈັ່ງໃດໄປຕຳມັນ? ຕ້ອງຖ້າຜູ້ຊາຍໄປເອົາເນາະ. ໂອ້ ກໍຄືຜູ້ຍິງນີ້ຂຶ້ນເລົ້າເຂົ້າບໍ່ໄດ້ ຂຶ້ນເລົ້າເຂົ້າບໍ່ໄດ້. ໂອ້ ທຸກຄົນ ຫາກໍຮູ້ເດີ ທຸກຄົນເດີ ຂ້ອຍນຶກວ່າແບບ ແມ່ນ ຜູ້ຍິງກໍຂຶ້ນໄດ້ ຜູ້ຊາຍກໍຂຶ້ນໄດ້ ຄືຜູ້ຊາຍໄດ້ຂຶ້ນໄປເອົາແລ້ວເອົາໄປຕຳ ແບບນັ້ນບໍ່? ແລ້ວສົມມຸດວ່າລູກສາວກໍຂຶ້ນບໍ່ໄດ້ອີກ? ບໍ່ໄດ້ ບໍ່ໄດ້ ຖືວ່າເປັນຜູ້ຍິງກໍຂຶ້ນບໍ່ໄດ້ເລີຍ. ໂອ້ ທຸກຄົນ ມີແຕ່ຜູ້ຊາຍເລີຍ ຖ້າວ່າອຶດຢາກປາກໝອງອີ່ຫຍັງກໍແລ້ວແຕ່ ຖ້າວ່າຜູ້ຊາຍບໍ່ຢູ່ເຮືອນນີ້ກໍແລ້ວ. ສົມມຸດວ່າແບບມັນມີແຕ່ລູກຜູ້ຍິງເດ້ ບັດນີ້ບໍ່ມີຜູ້ຊາຍເດ້ ກໍຈຳເປັນ ຈຳເປັນບໍ່? ແມ່ນ. ອໍ ນີ້ທຸກຄົນ ມັນເປັນປະເພນີ ຫຼືວ່າຄວາມເຊື່ອຂອງໝູ່ບ້ານນະ. ທຸກໝູ່ບ້ານບໍ່? ແມ່ນ. ບໍ່ ຄັນຄົນທີ່ວ່າແບບຜົວຕາຍແລ້ວກໍຈຳເປັນ. ອໍ ແຕ່ວ່າຜົວຍັງຢູ່ນີ້ໃຫ້ຜົວ. ໂດຍໆໆ ຖ້າສົມມຸດວ່າໄດ້ລູກເຂີຍກໍລູກເຂີຍເນາະ ແບບເປັນແມ່ໝ້າຍຫຍັງແດ່. ອໍ ທຸກຄົນ ຄົນ ເລື່ອງລາວ ປະເພນີ ຫຼືວ່າ ປະເພນີ ວິຖີຊີວິດ ເລີ່ມຊິກິນງະ ຈາກວັນທີເທົ່າໃດ ຫຼືວ່າເດືອນໃດຊິໄດ້ກິນງະເນາະ. ຕອນນີ້ໝູ່ບ້ານນ້ອງກະຮູດເຂົ້າລຽບຮ້ອຍ ສຳເລັດໝົດແລ້ວ. ສ່ວນສາວແວ່ນນີ້ມີແຕ່ເຂົ້າໄຮ່ເນາະ ແລ້ວເບິດ ໄດ້ 20 ສອບ. ໂອ້ ຈັກຄົນ 20 ສອບ? ຈັກຄົນເຮືອນນ້ອງທັງໝົດ? ຫ້າຄົນເນາະ. ກະບໍ່ກຸ້ມເນາະ ແຕ່ລະປີເນາະ. ຈັ່ງໃດ ຫຼັງຈາກທີ່ສົມມຸດເຂົ້າບໍ່ກຸ້ມນີ້ ເຈົ້າຍັງຊິໄປເຮັດວຽກຢູ່ວຽງຢູ່ບໍ່? ບໍ່ໄປໜຶ່ງ. ອໍ ຖ້າແຕ່ເອົາຜົວ. ອັນນີ້ກໍຄື ຖ້າມີຜູ້ມັກກໍຄືເອົາຜົວເລີຍ. ຕອນນີ້ອາຍຸນ້ອງກໍ 16 ບໍ່? 15 ປີ. ອໍ ສາວຕຣີ 16 16. ເປັນຈັ່ງໃດ ຕອນນີ້ນ້ອງໄດ້ຜ້າຫົ່ມແລ້ວບໍ່? ຍັງບໍ່ໄດ້. ຕອນນີ້ນ້ອງໄປນອນຢູ່ເຮືອນໃສ? ເຮືອນສາວຕຣີ. ເຮືອນສາວຕຣີ. ສາເຫດຫຍັງທີ່ນ້ອງບໍ່ໄດ້ນອນເຮືອນຕົວເອງ? ບໍ່ມີຜ້າຫົ່ມ. ບໍ່ມີຜ້າຫົ່ມ. ອໍ ບໍ່ມີຜ້າຫົ່ມກໍເລີຍໄປນອນເຮືອນໝູ່ເນາະ. ຈັກຄົນ ຈັກຄົນນອນນຳກັນ? ສອງຄົນ. ສອງຄົນ. ສອງຄົນກັບສາວຕຣີນັ້ນ. ແມ່ນ. ອໍ ເອົາ ບັດເຮືອນສາວຕຣີໄດ້ມີບໍ່ຜ້າຫົ່ມນະ? ຜືນດຽວ. ຜືນດຽວ. ອໍ ຍາດກັນເນາະ. ແມ່ນ. ຖ້າຜູ້ໃດໃຈດີກໍຊື້ຜ້າຫົ່ມມາຝາກນ້ອງໆເຂົາແດ່ ເດີ ໂອ້ຍ ທຸກຄົນເດີ ຍາມໜາວໆນີ້ຕ້ອງໄດ້ຍາດກັນເນາະ. ແມ່ນ. ບໍ່ແມ່ນກອດກັນບໍ່ຕອນກາງຄືນນະ? ອ້າວ ຢູ່ໃສວະ ນ້ອງວ່າບໍ່ມີຜ້າຫົ່ມນະ ພາຊຸມອ້າຍໄປເບິ່ງດູ ຢູ່ຫ້ອງນ້ອງຫັ້ນນະ ມີຢູ່ບໍ່ຜ້າຫົ່ມນະ? ໄປ ໄປເບິ່ງ. ເອົາ ຄັນເພື່ອທຸກຄົນບໍ່ເຊື່ອວ່ານ້ອງເວົ້າແທ້ບໍ່. ໄປ ດຽວໄປເບິ່ງວ່າ ອັນນີ້ກໍຈະເປັນເຮືອນຊານຂອງສາວແວ່ນເດີພີ່ນ້ອງເດີ. ນີ້ ເຂົ້າອັນນີ້ເດີພີ່ນ້ອງ ບ່າວວົງກໍຊິເວົ້າສູ່ຟັງ. ເຂົ້າອັນນີ້ຄືເຂົ້າທີ່ເຂົາສະບຽງໄວ້ ຫຼັງຈາກທີ່ເຂົາເຈົ້າເອົາໄປໄວ້ຢູ່ເລົ້າແລ້ວ ກໍໂຕນີ້ຕ້ອງເອົາໄວ້ຮອດມື້ກິນງະຈຶ່ງໄປເອົາຢູ່ເລົ້າທຸກຄົນ. ຖ້າວ່າເຮົາໄປເອົາມັນກໍຄືຄະລຳເລີຍພີ່ນ້ອງ. ອັນນີ້ຄືເຂົ້າເອົາໄວ້ຢູ່ໃນເຮືອນນີ້ສາມາດກິນໄດ້ ແຕ່ວ່າຢູ່ເລົ້ານັ້ນກິນບໍ່ໄດ້ທຸກຄົນເອີຍ. ຕາມຮີດ 12 ຄອງ 14 ຂອງເຜົ່າເມືອງກອງທຸກຄົນ. ທຸກໆຫຼັງຄາກະແບບນີ້ເລີຍ. ອ້າວ ທຸກຄົນ ອັນນີ້ກໍຈະເປັນຫ້ອງນອນຂອງສາວໂສດ. ກາງຄືນນະຈະນອນຢູ່ນີ້ບໍ່? ບໍ່ໄດ້ນອນ. ອໍ ບໍ່ມີຜ້າຫົ່ມກໍເລີຍບໍ່ໄດ້ນອນເຮືອນຕົວເອງ. ແມ່ນ. ອໍ ທຸກຄົນເອີຍ ເຂົ້າໄດ້ບໍ່ໃນຫ້ອງເຈົ້ານີ້ນະ? ເຂົ້າໄດ້. ອີ່ຫຼີບໍ່ນ້ອງ? ອໍ ເຂົ້າໄດ້ເນາະ. ຄັນຜິດຮີດນີ້ນ້ອງຮັບຜິດຊອບບໍ່? ບໍ່ຜິດບໍ່? ໂອ້ ບໍ່ໄດ້ອະນຸຍາດອີ່ພໍ່ອີ່ແມ່ນ້ອງກໍເຂົ້າໄດ້ເນາະ. ໄດ້. ອໍ ຊັ້ນໄປ ບໍ່ໃສ່ ເຂົ້າ ເຈົ້າເຂົ້າກ່ອນ. ທຸກຄົນຢ່າດຣາມາເດີ ທຸກຄົນ ຢ່າດຣາມາເດີ ອັນນີ້ເປັນປະເພນີເດີທຸກຄົນເດີ ເປັນປະເພນີ. ຖ້າຜູ້ບ່າວນອນນີ້ເຈົ້າລຸກ? ແມ່ນ. ໂອ້ ຖ້າຜູ້ບ່າວລຸກນີ້ເຈົ້ານອນ ຈັ່ງຊັ້ນເນາະ. ກໍຄືນອນຮຽງກັນຢູ່ນີ້ກໍຄືບໍ່ໄດ້. ເຮັດໃຫ້ເຂົານັ່ງເອງໄດ້ຊື່ໄດ້ ນັ່ງແບບໄດ້. ໂອ້ ກໍຄືບໍ່ໃຫ້ນອນ ບໍ່ໃຫ້ນອນເນາະ. ໝົດຄືນໄດ້ນັ່ງ. ຄັນນອນກໍຄືເຂົາເຈົ້າປະໄມຫຍັງລະ? ປະໄມໝູ່. ໝູ່. ໂອ້ ກໍຄືນອນນີ້ໄມເອົາເລີຍ ໄມເລີຍເນາະ. ໄມກິນໝູ່ ຫຼືວ່າໄມເອົາຜົວ? ໄມເອົາໝູ່ເນາະ. ແມ່ນ. ໃຫຍ່ບໍ່? ໃຫຍ່ຫຼືວ່ານ້ອຍ? ໃຫຍ່. ໂຕໃຫຍ່ເດ້ເນາະ. ໃຫຍ່ເລີຍ. ໂອ້ ຄັນໂຕນ້ອຍກໍບໍ່ແລ້ວຮີດອີກ. ໂອ້ ຕ້ອງເອົາໂຕໃຫຍ່. ເສຍເງິນພ້ອມບໍ່? ບໍ່ໄດ້ເສຍເນາະ. ບໍ່ເສຍ. ອໍ ເດີ ຜູ້ໃດບໍ່ເຄີຍມາເບິ່ງຄລິບນີ້ເດີ. ສາວເຜົ່າເມືອງກອງຕ້ອງແບບນີ້ເນາະ. ໂອ້ ແມ່ນ. ແຕ່ບ້ານແຊນແຖວເຂດຕາໂອ້ຍນີ້ບໍ່ໄດ້ເດ້ ຂຶ້ນເຮືອນບໍ່ໄດ້ ບໍ່ໄດ້ ຖ້າຂຶ້ນເຮືອນເຂົາກໍໄໝອີກ ໄໝອີກ. ກາງເວັນໄດ້ ໄດ້ບໍ່? ກາງຄືນ ກາງຄືນບໍ່ໄດ້. ບໍ່ໄດ້ ເຂົາບອກວ່າຄັນວ່າເປັນຜູ້ບ່າວແລ້ວບໍ່ໄດ້ໜຶ່ງເດ້. ຄັນເປັນແຂກນະຂຶ້ນເຮືອນໄດ້. ອໍ ແຕ່ວ່າເປັນຜູ້ບ່າວນີ້ແລ້ວ ແລ້ວ ຂຶ້ນບໍ່ໄດ້ແລ້ວ ມີແຕ່ຜູ້ສາວລົງໄປຫຼິ້ນຂ້າງລ່າງ. ແຕ່ບ້ານເຮົາບໍ່ແມ່ນແບບນັ້ນເນາະ ຄັນລົງຂ້າງລ່າງກໍຄືມັນບໍ່ດີ. ໂອ້ ຖ້າເຂົາວ່າເປັນແຟນກັນແລ້ວລົງໄດ້ບໍ່? ໄດ້ ໄດ້. ຕອນນີ້ນ້ອງກະບໍ່ມີອີ່ຫຼີຜ້າຫົ່ມເນາະ. ແມ່ນ. ແມ່ນຫຍັງຢູ່ກະສອບນະ? ຫຶ? ບໍ່ຮູ້. ອັນນັ້ນນະໝໍ້ ເວລານ້ອງຊາຍເຈົ້າຊິເອົາເມຍ ກໍຄືເອົາໝໍ້ນີ້ ທຸກຄົນ ອັນນີ້ກໍຈະກະກຽມເປັນຄ່າສິນສອດຂອງລູກສະໃພ້ຂອງເຂົາເຈົ້າ ສິນສອດຂອງສາວແຫວນ. ເອົາ ທຸກຄົນ ມື້ນີ້ກະມີຜູ້ໃຫຍ່ໃຈດີຈາກ USA ທີ່ຝາກໃຫ້ບ່າວວົງຊື້ຜ້າຫົ່ມໃຫ້ ເພາະວ່າເຫັນນ້ອງແລ້ວກະ ເອັນດູ ເອັນດູ ສົງສານ ນ້ອງວ່າບໍ່ມີຜ້າຫົ່ມ ກໍເລີຍຜູ້ໃຫຍ່ໃຈດີຈາກ USA ຈັດໃຫ້ທຸກຄົນ. ເອົາ ອັນນີ້ເປັນຂອງໝັ້ນເດີ ຂອງໝັ້ນຈາກ USA ຂອງໝັ້ນຈາກ USA ນີ້. ຜ້າຫົ່ມຫຍັງເຂີນ ສາວແຫວນ? ຜ້າຫົ່ມຫຍັງເຂີນ? ມີຊື້ອີກບໍ່? ມີແລ້ວ. ຜ້າຫົ່ມຫຍັງເຈົ້າເອີ້ນ? ເຢືອລູກງວດ. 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 ບໍ່ແມ່ນຜ້າຫົ່ມໂຕໂຕ້ບໍ່? ເປັນຈັ່ງໃດ ດີໃຈບໍ່ໄດ້ຜ້າຫົ່ມນະມື້ນີ້? ດີໃຈ. ດີໃຈ. ອໍ ຫຼັງຈາກເຈົ້າໄດ້ຜ້າຫົ່ມແລ້ວ ເຈົ້າຊິນອນຢູ່ໃສບັດນີ້? ນອນ ອໍ ນອນເຮືອນເອງ. ອໍ ທຸກຄົນ ດີໃຈນຳນ້ອງເພິ່ນ ແລ້ວກໍຂອບຄຸນຜູ້ໃຫຍ່ໃຈດີເດີ ທີ່ເອັນດູ ແລ້ວກໍສົງສານສາວແຫວນນະທຸກຄົນນະ ທີ່ຊື້ຜ້າຫົ່ມໃຫ້. ນ້ອງເພິ່ນບໍ່ໄດ້ນອນເຮືອນຫຼາຍມື້ແລ້ວ ໄປນອນເຮືອນໝູ່ ຍ້ອນບໍ່ມີຜ້າຫົ່ມ ໜາວເນາະ. ວັນນີ້ກໍຊິໄດ້ນອນເຮືອນເຈົ້າຂອງແລ້ວທຸກຄົນເດີ. ພໍດີບໍ່? ຈະລອງ ລອງເບິ່ງດູ ລອງເບິ່ງດູ ຫຼືໃຫ້ຂ້ອຍເປັນຄົນ ພໍດີບໍ່? ລອງເບິ່ງ ເອົາ ແກະເບິ່ງ. ແກະເລີຍເນາະ. ໜຶ່ງ ສອງ ສາມ ຕວາດ. ນຸ່ມບໍ່? ຄັນບໍ່ນຸ່ມແຫຼະ ຊິໄປປ່ຽນໃໝ່ເດີ. ນຸ່ມ ນຸ່ມບໍ່? ໂອ້ ຈະບໍ່ຊັກເລີຍ ຕູມເລີຍ ຕູມເລີຍບໍ່ນາງ? ອໍ ຄືຊື້ໃໝ່ນີ້ຢ້ານອັນນັ້ນເນາະ. ໃຫຍ່ຍາວເນາະ. ແມ່ນ ທັງໃຫຍ່ທັງຍາວ. ນຸ່ມເລີຍທຸກຄົນ ເບິ່ງ ຕູມເລີຍເນາະ ຕູມເລີຍແບບນັ້ນແຫຼະ ຂອງໃໝ່. ທຸກຄົນ ຍິນດີນຳນ້ອງ. ເອົາ ພັບຄືນ. ເພື່ອຊິໄດ້ຊື້ພໍແຮງ ສາວແຫວນເອີຍ ອ້າຍກັບໄປກັບມາຢູ່ ເພາະວ່າຄາວຽກແດ່ ກໍເລີຍແບບຊັກຊ້າເສຍເວລາແດ່. ບ່າວວົງກໍແລ່ນວຽກ ກໍເລີຍເຮັດໃຫ້ການ ອັນນ່າ ເຊີໄພ ຫຼືວ່າຊື້ໃຫ້ນ້ອງໆ ກໍເລີຍຊ້າແດ່. ສາວແຫວນ ເຈົ້າບໍ່ມີຊາດບໍ່ນ້ອງ? ບໍ່ມີ ບໍ່ມີ. ອໍ ເວລາແຂກຄົນມາຢ້ຽມມາຢາມເຈົ້າກະນັ່ງແບບນີ້ເລີຍ. ອໍ ທຸກຄົນເອີຍ ເບິ່ງ ເວລາແຂກຄົນມາກະນ້ອງກະວ່ານັ່ງແບບນີ້ເລີຍ. ເອົາ ມື້ນີ້ນ້ອງຮູ້ວ່າອ້າຍມີຫຍັງອີກຊິໃຫ້ ນອກຈາກຊື້ຜ້າຫົ່ມໃຫ້ແລ້ວ? ບໍ່ຮູ້ເລີຍ. ອ້າຍຊິເອົາໃຈເດ້. ອ້າຍເອົາໃຈຈາກຜູ້ບ່າວ USA ມາໃຫ້ເຈົ້າ ຊິຮັບດອກ? ຮັບໄດ້ບໍ່? ໄດ້. ອີ່ຫຼີບໍ່? ຂໍເປີເຊັນຈັກເປີເຊັນ? 100 100. 100 ເລີຍ. ໂອ້ ບໍ່ຮອດແສນເນາະ. ເອົາ ທຸກຄົນເອີຍ ມື້ນີ້ກະມາຢອກມາແອ່ນນ້ອງກະປະມານສ່ຳນີ້ ເພາະວ່າຫຼາຍໆມື້ແລ້ວທີ່ບ່າວວົງບໍ່ໄດ້ໄປຢ້ຽມຢາມນ້ອງ ທຸກຄົນເອີຍ ຫຼືວ່າ ກໍຄືຜູ້ໃຫຍ່ໃຈດີຈາກ USA ຫັ້ນແຫຼະ ບ່າວວົງກໍເລີຍຕິດພາລະກິດຫຼາຍ ກໍເລີຍບໍ່ໄດ້ໄປຫານ້ອງທຸກຄົນ. ມື້ນີ້ກໍຊິໄປສະພານບຸນໃຫ້ນ້ອງມື້ນີ້. ເອົາ ອັນນີ້ຄືເງິນທີ່ຜູ້ໃຫຍ່ໃຈດີເອົາໃຫ້ເຈົ້າ ເຫັນເຈົ້າແລ້ວກະເອັນດູສົງສານ ເຫັນເຈົ້າບໍ່ມີຜ້າຫົ່ມແດ່ ອ້າຍເພິ່ນກະຝາກນຳບ່າວວົງໃຫ້ຊື້ຜ້າຫົ່ມໃຫ້ ເງິນກະຈຳນວນ 500,000 ກີບ ນັບເບິ່ງ. ຄົບບໍ່? ອໍ ຄົບເນາະ. ເລີກໄດ້ນຳເລີຍ ເລີກນີ້ຫຼາຍໃຈອີ່ຫຼີໄດ໋. ເປັນຈັ່ງໃດ ດີໃຈບໍ່? ດີໃຈ ດີໃຈເນາະ ທີ່ອ້າຍເພິ່ນສະໜັບສະໜູນ ຫຼືວ່າອ້າຍເພິ່ນຮັກ ແລະ ເອັນດູນ້ອງ. ເອົາ ຈັ່ງໃດກະຂໍຂອບໃຈຜູ້ໃຫຍ່ໃຈດີເພິ່ນແດ່ ຈາກປະເທດສະຫະລັດອາເມລິກາເດີ. ຂອບໃຈແດ່ ເອົາ ຂອບໃຈອ້າຍເພິ່ນແດ່. ຂໍໃຫ້ຢູ່ດີມີແຮງເດີ. ຂໍໃຫ້ຢູ່ດີມີແຮງ ຂໍໃຫ້ລ່ຳໃຫ້ລວຍ ຂໍໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ. ຖ້າອ້າຍຍັງບໍ່ມີເມຍມາຫານ້ອງກໍໄດ້. ຂອບໃຈທີມງານເຮົາແດ່ ຂອບໃຈບ່າວບຸນຕາ ແລ້ວກະບ່າວໄຊ ບ່າວວົງ ຂອບໃຈແດ່. ຂອບໃຈບ່າວບຸນຕາ ແລະ ບ່າວວົງ ບ່າວໄຊ. ໃຫ້ຢູ່ດີມີແຮງ. ຢູ່ດີມີແຮງ. ຖ້າຜູ້ໃດບໍ່ມີເມຍ ກໍໃຫ້ໄດ້ເມຍເດີ. ທຸກຄົນເອີຍ ຈັ່ງໃດກໍຂໍຂອບບຸນຂອບຄຸນຫຼາຍໆ ອ້າຍໃຫຍ່ຈາກ USA ທີ່ຮັກ ແລະ ເອັນດູນ້ອງ. ມື້ນີ້ກໍບ່າວວົງກໍມາໃຫ້ນ້ອງໆ ແລ້ວເດີທຸກຄົນເດີ. ອັນນີ້ເອີ້ນນ້ອງ. ອໍ ຍັງບໍ່ທັນແລ້ວ ເຮັດເຮືອນຄົວບໍ່? ແມ່ນ. ອໍ ເປັນຈັ່ງໃດ ສັງກະສີຊື້ແລ້ວບໍ່ນ້ອງ? ຊື້ແລ້ວ. ຊື້ແລ້ວ. ປະມານຈັກແຜ່ນນ້ອງ? ຫຼາຍແຜ່ນຢູ່ເນາະ. ຕອນນີ້ກໍຄືບໍ່ພໍເຫຼັກຕະປູ ຊື້ເຫຼັກຕະປູແລ້ວກໍຄືນ້ອງກໍຊິເຮັດເລີຍບໍ່? ແມ່ນ. ອໍ ເພາະວ່າຊ່ວງນີ້ກໍຊິຮອດໜ້າໜາວເນາະ. ມື້ນີ້ກໍດີໃຈແຮງບໍ່ ມີອ້າຍໃຫຍ່ເພິ່ນຝາກມາແຕ່ຕ່າງປະເທດ? ດີໃຈ. ດີໃຈເນາະ. ບໍ່ຄິດບໍ່ຝັນເລີຍບໍ່ນ້ອງ ວ່າຊິໄດ້ເງິນຫຼາຍປານນີ້ເນາະ? ແມ່ນ. ປົກກະຕິນ້ອງໄປເຮັດງານຢູ່ນະຄອນຫຼວງວຽງຈັນກໍບໍ່ໄດ້. ດີໃຈນຳນ້ອງເດີທຸກຄົນເດີ. ເຮົາກໍມາຢ້ຽມມາຢາມ ມາສະພານບຸນໃຫ້ຜູ້ໃຫຍ່ໃຈດີຈາກປະເທດໄທ ປະເທດ ໂອ້ຍ ປະເທດອາເມລິກາເດ້. ເພາະວ່າອ້າຍໃຫຍ່ເພິ່ນກໍໂທນຳໆຕະຫຼອດເລີຍ. ແມ່ນ. ພີ່ນ້ອງ ເຮົາກໍຕິດພາລະກິດຫຼາຍ. ປົກກະຕິເຮົາກໍໄປທຳບຸນນຳກັນທຸກຄົນເລີຍ ແຕ່ເຮົາກໍຕິດພາລະກິດໄປຫຼາຍໆໝູ່ບ້ານ ໄປສະພານບຸນຫຼາຍໆໝູ່ບ້ານ ກໍເລີຍກໍຕິດພາລະກິດມັນດົນໆເລີຍພີ່ນ້ອງ. ເພິ່ນມາຢ້ຽມມາຢາມ ເພາະວ່າບ້ານນ້ອງກໍມັນໄກທີ່ສຸດກັບຕົວເມືອງ ເດີນທາງກໍຊິລຳບາກແດ່. ມື້ນີ້ກໍໃຫ້ພໍ່ໃຫ້ແມ່ກໍບໍ່ໄດ້ເຫັນຢູ່ເຮືອນເນາະ. ຫຼັງຈາກໄດ້ເງິນແລ້ວ ນ້ອງໃຫ້ພໍ່ ຫຼືວ່າໃຫ້ນຳແມ່? ໃຫ້ນຳແມ່. ໃຫ້ນຳແມ່. ເວລາເຈົ້າໃຫ້ນີ້ ເຈົ້າບອກວ່າແນວໃດ? ເປັນລູກເຂີຍຈາກປະເທດອາເມລິກາໃຫ້ບໍ່? ໂອ້ຍ ສາວແວ່ນດີໃຈຍິ້ມຕະຫຼອດເດີທຸກຄົນ. ແມ່ນ. ເອົາ ຈັ່ງໃດກໍສູ້ໆເດີນ້ອງເດີ. ຕັ້ງໃຈຊ່ວຍວຽກອີ່ພໍ່ອີ່ແມ່ ເຮົາເປັນກຳລັງໃຈໃຫ້. ແມ່ນ ສູ້ໆ. ອີກປະມານຈັກເດືອນນ້ອງຊິເຮັດເຮືອນຄົວ? ຊິເຮັດແລ້ວ. ອໍ ຖ້າວ່າມີເງິນຊື້ເຫຼັກຕະປູກໍຊິເຮັດແລ້ວເນາະ. ແມ່ນ. ໂອ້ ໄມ້ອີ່ຫຍັງ ໄມ້ຕອກອີ່ຫຍັງກໍຄົບແລ້ວບໍ່? ຍັງບໍ່ຄົບຢູ່. ອໍ ແຕ່ກໍຢາກໄດ້ເຫຼັກຕະປູໄວ້ກ່ອນ. ແມ່ນ. ໂອ້ ເອົາເກືອມາກິນບໍ່? ອໍ ຈ້ຳກັບເຂົ້າແລ້ວກິນໄປເລີຍ. ແມ່ນ. ໂອ້ ຫຼາຍໆໝູ່ບ້ານ ບ່າວຕາໄປຢ້ຽມໄປຢາມຕອນນັ້ນ ສາວສຸກກໍຄືກັນເດ້ເນາະ ຄືບ້ານເຈົ້າຄືກັນເດ້. ເພິ່ນເອົາເກືອໃຫ້ບ່າວຕາກິນ ບ່າວຕາກິນບໍ່ໄດ້ ແຕ່ສາວສຸກກິນໄດ້. ກໍຄືເຈົ້າກິນໄດ້ບໍ່? ເອົ້າ ເຈົ້າກິນລອງເບິ່ງນ້ອງ ເປັນຈັ່ງໃດນ້ອງ? ອັນນີ້ບໍ່ ອາຫານທີ່ນ້ອງຍໍໃຫ້ສູ່ອ້າຍກິນ? ແມ່ນ. ອໍ ເປັນປະເພນີ ແມ່ນຫຍັງອັນນີ້? ເກືອ. ເກືອ. ໂອ້ ທຸກຄົນເອີຍ ນີ້ ເບິ່ງນີ້. ເກືອນີ້ພາສາບ້ານເຈົ້າເອີ້ນວ່າຈັ່ງໃດນ້ອງ? ບອຍ. ບອຍ. ບອຍຄືເກືອເນາະ. ຄຳພາສາອັງກິດວ່າບອຍນີ້ກໍຄືຜູ້ຊາຍເດ້ເນາະ. ມາເບິ່ງ ເບິ່ງເຂົ້າກໍເບິດແລ້ວບໍ່ນ້ອງ ເບິ່ງ. ໂອ້ ໂອ້ ພີ່ນ້ອງເອີຍ ຍອມຮັບວ່າໃຈດີເດີທຸກຄົນເອີຍ ເຂົ້າເບິດກໍຍໍໃຫ້ກິນ. ຍຳເຕັກເບື່ອ ບອຍ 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 ເກືອ. ບໍ່ແມ່ນບອຍ ບໍ່ແມ່ນເບື່ອ ບອຍ ບອຍຄືພາສາເມືອງກອງເນາະ ເກືອຄືພາສາລາວເດ້ທຸກຄົນ. ເອົາຊີມ ບໍ່ຊາ ເອົາ ຊີມ ໃຫ້ຂ້ອຍອີກແລ້ວ ຄັບເຈົ້າ. ເອົາ ບໍ່ຍາກ ສາວແວ່ນ ເຈົ້າພາບເຮືອນກິນກ່ອນ ເຈົ້າພາບເຮືອນກິນກ່ອນເອົາ. ເພິ່ນວ່າຈ້ຳໄດ້ ກໍຄືຈ້ຳແລ້ວກໍຄືຢ່າເລີກແດ່ ເພິ່ນວ່າ. ເອົາ ໃຫ້ເພິ່ນກິນກ່ອນ. ໂອ້ ແຊບເນາະ. ບໍ່ແມ່ນນ້ຳຕານບໍ່ນ້ອງ? ນ້ຳຕານຫຼືບອຍອັນນີ້ນະ? ບອຍ. ບອຍ. ໂອ້ ບອຍຄືເກືອເດີທຸກຄົນ. ນີ້ ອ້າວ ບ່າວກຸງເທບເພິ່ນວ່າລອງເບິ່ງຈັກບາດ ເປັນຈັ່ງໃດ? ຫວານ. ຫວານ. ບໍ່ໄດ້ເຄັມບໍ່? ບໍ່. ໂອ້ ກິນແທ້ເດີທຸກຄົນ. ສະແດງ ບໍ່ແມ່ນເຮົາສ້າງຄອນເທັນເດີ ນ້ອງກໍເຄີຍກິນແບບນີ້ເດີທຸກຄົນ. ສະແດງວ່າບອຍອັນນີ້ນະມີສະເໜ່ແລ້ວ. ແມ່ນ. ຄືມາຫວານແທ້. ໂອ້ ເສຍດາຍເນາະ ບ່າວຕາມາແຕ່ເມືອງນອງກໍບໍ່ໄດ້ຊື້ອາຫານໃຫ້ນ້ອງທຸກຄົນ ຕິດຕໍ່ນ້ອງບໍ່ໄດ້ເລີຍ. ເປັນຈັ່ງໃດ ເນັດເບິດບໍ່ນ້ອງ? ອໍ ເພາະບ່າວຕາກໍຕິດຕໍ່ບໍ່ໄດ້ທຸກຄົນ. ມາມື້ນີ້ກໍຈັກຊິໄດ້ພໍ້ນ້ອງຫຼືບໍ່ ກໍເລີຍບ່າວຕາກໍບໍ່ໄດ້ຊື້ອາຫານມາ. ເດີນທາງກໍມາຫຼາຍກິໂລແດ່ ຂໍຕິດຕໍ່ນ້ອງກໍນ້ອງກໍບໍ່ໄດ້ອອກໂທລະສັບ. ມາມື້ນີ້ເພື່ອອາຫານບອຍເດີທຸກຄົນ ແປວ່າເກືອພີ່ນ້ອງ. ແຊບເນາະ. ແຊບ. ຂອບໃຈຫຼາຍໆນ້ອງເອີຍ. ເບິ່ງນ້ອງກິນກໍ ໂອ້ ແຊບເລີຍທຸກຄົນເອີຍ. ວ່າເຮົາກໍມາຈ້ຳຕາມປະເພນີທຸກຄົນ. ແມ່ນ. ເຮົາມາສາມສີ່ຄົນກໍຢ່າ ມີຄົນໜຶ່ງຈ້ຳກໍແລ້ວພີ່ນ້ອງ. ຈັ່ງໃດກໍຂອບໃຈຫຼາຍໆເດີ ທີ່ຍໍພາເຂົ້າໃຫ້ກິນ. ເປັນຈັ່ງໃດສາວແວ່ນ ດີໃຈບໍ່ນ້ອງ? ດີໃຈຫຼາຍເນາະ. ເພື່ອຊິໄດ້ເງິນສ່ຳນີ້ ຖ້າວ່າໄປເຮັດວຽກນຳເຂົານີ້ຫຼາຍມື້ເຕີບເນາະ. ຄັນຮັບຈ້າງກົນມັນຕົ້ນນີ້ຈັກມື້? ຫຼາຍມື້. ຫຼາຍມື້ເລີຍ. ມື້ເທົ່າໃດຢູ່ບ້ານນ້ອງເຂົາຈ້າງນະ? ມື້ 70. ໂອ້ 70 ເນາະ. ມື້ 70 ພັນທຸກຄົນ ກໍຫຼາຍມື້ເຕີບເນາະ. 500,000 ເນາະ. ແມ່ນ. ເອົາ ຈັ່ງໃດກໍຄລິບນີ້ບ່າວວົງກໍຊິໄດ້ປິດສ່ຳນີ້ກ່ອນທຸກຄົນ ແລ້ວກໍຂອບບຸນຂອບຄຸນຫຼາຍໆ ຜູ້ໃຫຍ່ໃຈດີຈາກ USA ແລ້ວກະຂໍຂອບໃຈ FC ທຸກໆຄົນທີ່ເຂົ້າມາຕິດຕາມຄລິບບ່າວວົງແຕ່ຕົ້ນຈົນຈົບທຸກຄົນ. ຄລິບນີ້ກະຂໍໂຈະໄວ້ເທົ່ານີ້ກ່ອນທຸກຄົນ. ບາຍບາຍນະສາວແຫວນ ບາຍບາຍ.